ຄະດີຫັ້ນມັນຊິເປັນແນວໃດ. ຂ້ອຍກໍບໍ່ສາມາດເວົ້າອີ່ຫຍັງຫຼາຍໄດ້ ເພາະວ່າສຳນວນຄະດີ ການສືບສວນອີ່ຫຍັງຕ່າງໆຫັ້ນນະ ເຈົ້າໜ້າທີ່ເພິ່ນເປັນຄົນເຮັດເນາະ, ຕຳຫຼວດ ແລ້ວກໍໄອຍະການເປັນຄົນເຮັດ. ຂ້ອຍບໍ່ສາມາດທີ່ຈະເຂົ້າໄປຮັບຮູ້ຂະບວນການນີ້ນຳເຂົາເຈົ້າໄດ້ເລີຍ. ມີແຕ່ວ່າຮອດເວລາຂຶ້ນສານເນາະ, ສານເບີກໂຕໄປ, ຮອດມື້ນັ້ນຂ້ອຍກໍຊິເປັນໂຈດຮ່ວມກັນກັບທາງໄອຍະການ ແລ້ວກໍເບິ່ງວ່າສານເຂົາຈະຕັດສິນຈັ່ງໃດເນາະ. ມັນຈະຕ້ອງໄດ້ເບີກໂຕຈຳເລີຍ ເຊິ່ງກໍຄືຜູ້ທີ່ລົງມືກໍ່ເຫດນີ້ ຜູ້ທີ່ລົງມືກໍ່ເຫດນີ້ ຈັ່ງໃດກໍຕາມ ກໍຕ້ອງໄດ້ຮັບໂທດບໍ່ຫຼາຍກໍໜ້ອຍຢູ່ແລ້ວເນາະ. ເພາະວ່າດັ່ງທີ່ທຸກຄົນເຫັນແຫຼະເນາະ ວ່າມັນເປັນໄອຍະການ ເຂົາເຈົ້າກໍຟ້ອງໃນຂໍ້ຫາແບບພະຍາຍາມລອບສັງຫານ ເຊິ່ງມັນກໍເປັນຂໍ້ຫາທີ່ມັນໜັກເນາະ. ເຖິງແມ່ນວ່າຂ້ອຍນະຈະຍັງມີຊີວິດຢູ່ເນາະ, ບໍ່ໄດ້ເສຍຊີວິດ, ແຕ່ຂໍ້ຫານີ້ກໍເປັນຂໍ້ຫາທີ່ມັນໜັກເນາະ, ເຊິ່ງເປັນການພະຍາຍາມແບບໄຕ່ຕອງ ຫຼືວ່າວາງແຜນໄວ້ລ່ວງໜ້າ, ແລ້ວຜູ້ກ່ຽວນີ້ຍັງໄດ້ຫຼົບໜີເນາະ. ກໍຄືທຸກຄົນຮູ້ແລ້ວວ່າລາວເປັນຄົນປະເທດນິວຊີແລນ, ເຊິ່ງຂ້ອຍກໍບໍ່ໄດ້ຮູ້ຈັກກັບຜູ້ນີ້ເລີຍເນາະ, ບໍ່ໄດ້ຮູ້ຈັກກັບລາວເລີຍ, ແຕ່ລາວເປັນຄົນລົງມືກໍ່ເຫດ. ສ່ວນຜູ້ທີ່ສົມຮູ້ຮ່ວມຄິດ, ຜູ້ທີ່ຮ່ວມວາງແຜນຫັ້ນນະ, ບໍ່ວ່າຊິເປັນຄົນລາວທີ່ຢູ່ໃນປະເທດຝຣັ່ງເສດ, ອັນນີ້ແມ່ນຄວາມຄິດຂອງຂ້ອຍເນາະ, ຂ້ອຍນະຄາດການເອົານະວ່າ ແມ່ນມີຄົນລາວທີ່ຢູ່ໃນຝຣັ່ງເສດ ແລ້ວກໍເປັນຄົນລາວທີ່ມາແຕ່ເມືອງລາວ. ຕາມຂ້ອຍສັນນິຖານເບິ່ງນະ, ຕາມຂໍ້ມູນທີ່ຂ້ອຍໄດ້ມາ, ເຊິ່ງມັນເຂົ້າເຖິງຂໍ້ມູນຍາກ ເພາະວ່າມັນເປັນຄວາມລັບທີ່ຕຳຫຼວດເຂົາເຈົ້າພະຍາຍາມເຮັດທຸກຢ່າງເພື່ອຈະໃຫ້ມັນເປັນຄວາມລັບ. ເຂົາຈະບໍ່ເປີດເຜີຍອອກມາ ຈົນກວ່າຈະຮອດມື້ທີ່ວ່າໄປຕໍ່ສູ້ກັນໃນຊັ້ນສານເນາະ. ຕາມຂ້ອຍສັນນິຖານເບິ່ງນີ້ກໍມີຄົນລາວຫຼາຍກວ່າສອງຄົນ ທີ່ວ່າໃຫ້ການຮ່ວມມືໃນການປະຕິບັດການໃນຄັ້ງນີ້ເນາະ. ເຫດການທີ່ມັນເກີດຂຶ້ນຫັ້ນ ມັນໄວ ແລ້ວມັນກໍກະທັນຫັນ ແລ້ວຂ້ອຍກໍຍອມຮັບ ຂ້ອຍບໍ່ທັນໄດ້ຕັ້ງໂຕເລີຍ ເພາະວ່າມັນເປັນພື້ນທີ່ບໍ່ໄດ້ມີຄວາມສ່ຽງທີ່ເກີດເລື່ອງອີ່ຫຍັງແບບນີ້ຂຶ້ນຫັ້ນນະເນາະ. ແລ້ວບາດນີ້ກໍຍ່າງໄປສອງຄົນກັບນາງໝວຍເນາະ, ຍ່າງລົມກັນ ລົມເລື່ອງນັ້ນເລື່ອງນີ້ ສາລະທຸກສຸກດິບກັນ. ແລ້ວຢູ່ໆ ບັດຍ່າງກັບນາງໝວຍເນາະ, ລາວຍ່າງນຳໜ້າຂ້ອຍ, ຂ້ອຍກໍຈົກໂທລະສັບຂຶ້ນມາ ແລ້ວກໍມາເບິ່ງອີ່ຫຍັງຕ່າງໆເນາະ, ມາໄຖເຟສບຸກ ມາເບິ່ງຂໍ້ຄວາມ ມາອ່ານຂໍ້ຄວາມ, ແລ້ວກໍຢູ່ໆ ກໍມີຄົນເຂົ້າມາຈູ່ໂຈມໃນທາງຫຼັງ ເຊິ່ງເຮົາບໍ່ທັນໄດ້ຕັ້ງໂຕເລີຍ. ແລະ ມື້ທີ່ເກີດເລື່ອງຂຶ້ນວັນທີ 14 ເດືອນ 6 ວັນເສົາ ຈົນຮອດມື້ນີ້ວັນອັງຄານ, ວັນອັງຄານທີ 24 ຈົນຮອດມື້ນີ້ເວລາຜ່ານໄປ 10 ປາຍມື້ ຂ້ອຍກໍບໍ່ໄດ້ເຫັນໜ້ານາງໝວຍເລີຍ. ຕອນມື້ວັນທີ 14 15 ຫັ້ນ ນາງໝວຍບໍ່ສາມາດໄປຢ້ຽມຂ້ອຍໄດ້ເນາະ, ເພາະວ່າໜຶ່ງມາຂ້ອຍຢູ່ຫ້ອງ ICU ແລ້ວກະສອງມາກະເຈົ້າໜ້າທີ່ເຂົາຍັງບໍ່ທັນພ້ອມທີ່ຈະໃຫ້ຢ້ຽມ ເພາະວ່າມັນຕ້ອງໄດ້ສືບສວນມັນລະອຽດກ່ອນ, ເພາະວ່ານາງໝວຍນີ້ລາວກໍເປັນ ຕອນທຳອິດຫັ້ນນາງໝວຍລາວບໍ່ໄດ້ຢູ່ໃນຜູ້ຕ້ອງສົງໄສເນາະ, ເພາະວ່າລາວກໍຖືກຄິດວ່າເປັນເຫຍື່ອຄືກັນກັບຂ້ອຍ, ເພາະວ່າລາວຫັ້ນຢູ່ນຳກັນກັບຂ້ອຍ ແລ້ວມີຄົນຮ້າຍຫັ້ນມາຈູ່ໂຈມເນາະ, ລາວກໍເລີຍຖືກມອງວ່າເປັນເຫຍື່ອຄືກັນ. ຫຼັງຈາກມື້ເກີດເຫດວັນທີ 14 15 ລູກນ້ອງຂອງເຈ້ຜູ້ທີ່ພາມາຫັ້ນແຫຼະ, ຂ້ອຍກໍບໍ່ເຄີຍເຫັນຈັກເທື່ອ, ມາຫານາງໝວຍ ແລ້ວກໍມາພານາງໝວຍໄປເລີຍ. ເຊິ່ງນີ້ຂ້ອຍກໍບໍ່ເຂົ້າໃຈເນາະວ່າເປັນຫຍັງລາວຄືຟ້າວໄປແທ້, ທັງໆທີ່ຂ້ອຍນະຍັງນອນເຈັບຢູ່ ICU, ລາວກັບປຶບປັບເລີຍ. ລາວໃຫ້ເຫດຜົນວ່າລາວຢ້ານ, ວ່າລາວຢ້ານ, ທັງໆທີ່ສະຖານະການຕອນນັ້ນຕຳຫຼວດເຕັມເມືອງນັ້ນແຫຼະ. ພວກເຈົ້າກໍຮູ້ເນາະວ່າປະເທດຝຣັ່ງ ເວລາມັນເກີດເລື່ອງແບບນີ້ຂຶ້ນ ເຈົ້າໜ້າທີ່ເຂົາເຈົ້າປະຕິບັດວຽກງານແບບວ່າໄວວາ, ຕຳຫຼວດເຕັມເມືອງລະ. ແຕ່ວ່າລາວກໍບໍ່ຢູ່ຕໍ່ ລາວກໍໄປເລີຍ. ຈົນປານນີ້ລາວກໍບໍ່ໄດ້ຕິດຕໍ່ມາຫາຂ້ອຍເລີຍ. ເຊິ່ງລາວເປັນຄົນທີ່ແບບຢາກພົບຂ້ອຍເອົາແທ້ເອົາວ່າ ຢາກພົບແຕ່ຕອນມາໃໝ່ໆຢູ່ປາຣີ. ຂ້ອຍກໍບໍ່ໄດ້ໄປ ເພາະວ່າມັນມີຂໍ້ສົງໄສຫຼາຍຢ່າງ ມັນມີຂໍ້ສົງໄສ ມັນມີອີ່ຫຍັງຫຼາຍສິ່ງຫຼາຍຢ່າງ ແບບຂ້ອຍເອະໃຈຢູ່ລະຫັ້ນນະ ໃນການມາຂອງລາວຄັ້ງນີ້ວ່າຊັ້ນໄປ. ມັນບໍ່ແມ່ນແຕ່ຂ້ອຍຄົນດຽວ ທຸກຄົນເຂົາກໍແປກໃຈວ່າ ການທີ່ລາວເປັນນັກໂທດຄະດີທາງການເມືອງ ຖືວ່າເປັນຄະດີທີ່ຮ້າຍແຮງທີ່ສຸດສຳລັບປະເທດລາວເນາະ ວ່າຊັ້ນໄປ. ເພາະວ່າລັດຖະບານເຂົາເຈົ້າບອກວ່າຄົນພວກນີ້ເປັນຄົນທີ່ບໍ່ດີທີ່ສຸດ ແຕ່ລາວກໍໄດ້ອອກມາທ່ຽວແບບໄວວາ ເວລາບໍ່ຮອດປີປຶບປັບໄດ້ອອກມາທ່ຽວ. ອັນນີ້ຂ້ອຍກໍສົງໄສ ບໍ່ແມ່ນວ່າຂ້ອຍບໍ່ສົງໄສ ຄົນໝູ່ຄູ່ກັນຫຼາຍຄົນ ເຂົາກໍເຕືອນມາ ຂ້ອຍກໍສົງໄສ ແຕ່ເລິກໆໃນໃຈລະຫັ້ນນະ ຂ້ອຍກໍຍັງເຊື່ອເນາະ. ຕອນນັ້ນຂ້ອຍກໍຍັງເຊື່ອ ຕອນນີ້ຂ້ອຍກໍຍັງຕ້ອງການຄຳອະທິບາຍຄືກັນວ່າ ຂ້ອຍຄິດວ່າຄົນເຮົາມັນໄປຢູ່ໃນຄຸກ ມັນອາດຈະຖືກແບບເປັນຄົນຂອງລັດຖະບານລະຫັ້ນນະ ກໍແມ່ນ ແຕ່ວ່າໃນຄວາມເປັນໝູ່ກັນ ໃນຄວາມທີ່ເຮົາຊ່ວຍເຫຼືອລາວມາຕະຫຼອດ ເວລາທີ່ລາວຢູ່ໃນຄຸກຫັ້ນນະ ຫຼາຍໆເລື່ອງ ເລື່ອງເງິນ ເລື່ອງສົ່ງເຂົ້າປາອາຫານ ເລື່ອງພົວພັນກັບອົງກອນສາກົນ ເພື່ອວ່າຊິໃຫ້ເຂົາເຈົ້າຫັ້ນນະ ຊ່ວຍກົດດັນໄປຍັງລັດຖະບານລາວ ເພື່ອໃຫ້ລາວບໍ່ຖືກປະຕິບັດທີ່ມັນໂຫດຮ້າຍເວລາຢູ່ໃນຄຸກຫັ້ນນະ. ຂ້ອຍກໍພະຍາຍາມເຮັດມາຫຼາຍເພື່ອລາວ. ຂ້ອຍກໍຍັງຄິດວ່າ ເຖິງວ່າລາວອາດຈະເປັນຄືຫຼາຍໆຄົນສົງໄສວ່າລາວບໍ່ໜ້າໄວ້ວາງໃຈແລ້ວ, ແຕ່ເຮົາກໍຄິດເນາະວ່າ ໃນຖານະທີ່ເຮົາບໍ່ເຄີຍເຮັດອີ່ຫຍັງທີ່ບໍ່ດີຕໍ່ລາວ, ຊ່ວຍເຫຼືອລາວມາຕະຫຼອດຫັ້ນນະ, ຂ້ອຍກໍຄິດວ່າມັນຄືຊິບໍ່ມີອີ່ຫຍັງຮ້າຍແຮງພໍປານໃດດອກ. ຖ້າມັນຈະມີຫຍັງເກີດຂຶ້ນກັບຂ້ອຍໃນການມາຂອງລາວເທື່ອນີ້ຫັ້ນນາ. ແຕ່ຂ້ອຍກໍຢາກຮູ້ວ່າແມ່ນໃຜເປັນຄົນພາລາວມາ, ລາວມາວີຊາຫຍັງ ຄືປຶບປັບວີຊາມັນຄືຜ່ານໄວແທ້. ເພາະວ່າຂ້ອຍກໍຮູ້ເນາະວ່າ ພວກເຈົ້າຕ້ອງເຂົ້າໃຈວ່າແຟນນາງໝວຍນີ້ລາວຢູ່ເມືອງຝຣັ່ງເນາະ, ລາວເປັນຄົນເຊື້ອສາຍຫວຽດນາມ ຢູ່ເມືອງຝຣັ່ງ ເຊິ່ງກໍຄົບກັນກັບນາງໝວຍ ຮູ້ຈັກກັນບໍ່ພໍເທົ່າໃດເດືອນ ແລ້ວນາງໝວຍກໍໄປຕິດຄຸກ 4-5 ປີ. ແລ້ວຂ້ອຍກໍຈຳເປັນຕ້ອງໄດ້ປະສານງານກັນກັບຜູ້ນີ້ ເພື່ອວ່າຈະຕິດຕໍ່ຊ່ວຍເຫຼືອລາວຕອນລາວຢູ່ໃນຄຸກຫັ້ນນະ. ກໍເລີຍວ່າຮູ້ຈັກກັນກັບຜູ້ເປັນແຟນລາວນີ້ມາ ໜ້າຈະປະມານ 5-6 ປີ. ແຟນລາວຜູ້ຢູ່ຝຣັ່ງນີ້ກໍບໍ່ໄດ້ປະກັນເອົາລາວມາ, ລາວມາເອງວ່າຊັ້ນໄປ. ລາວບອກວ່າມີເຈ້ ມີຜູ້ໃຈດີນັ້ນນີ້. ຕອນນັ້ນລາວກໍເລົ່າໃຫ້ຂ້ອຍຟັງຄ່າວໆວ່າ ເຈ້ນີ້ກໍແບບວ່າຫຍັງ ລາວກໍເລົ່າລັກສະນະແບບນີ້ ແຕ່ລາວບໍ່ເຄີຍເວົ້າອີ່ຫຍັງລາຍລະອຽດ. ຂ້ອຍກໍແປກໃຈວ່າ ເອົ້າ ຖ້າມີຄົນພາມາແທ້ ກໍໃຫ້ຂ້ອຍຮູ້ບໍ່ໄດ້ຊະບໍ ໃນເມື່ອເຈົ້າຢາກເຈີຂ້ອຍວ່າແມ່ນຜູ້ໃດ. ແລ້ວສອງມາ ຂ້ອຍກໍຂໍເບິ່ງວີຊາ ເຈົ້າມາວີຊາຫຍັງ ຖ້ຽວບິນເດ ປີ້ບິນກັບເດ. ເພາະປົກກະຕິນີ້ເຮົາຂໍວີຊາທ່ອງທ່ຽວນີ້ ມັນກໍຕ້ອງມີປີ້ບິນກັບເນາະ, ມັນກໍຕ້ອງມີຫັ້ນແຫຼະ ມັນກໍຕ້ອງມີ. ຂ້ອຍກໍຂໍເບິ່ງວ່າໄດ້ຢູ່ໄດ້ຈັກມື້ ຈັ່ງຊັ້ນຈັ່ງຊີ້ ລາວກໍວ່າຢູ່ໄດ້ 4-5 ມື້. ແລ້ວລາວກໍບໍ່ໃຫ້ເບິ່ງ, ຄັນລາວບໍ່ໃຫ້ເບິ່ງ ແລ້ວຂ້ອຍກໍປະຕິເສດໄປວ່າຂ້ອຍບໍ່ໄປພໍເນາະ. ມັນກໍມີຫຼາຍຢ່າງທີ່ມັນໜ້າສົງໄສ. ແລ້ວບັດນີ້ຂ້ອຍກໍບໍ່ໄປ, ບໍ່ໄປ. ບັດນີ້ແຟນລາວກໍພະຍາຍາມຕິດຕໍ່ມາ ວ່າຊິພາມາເມືອງໃກ້ໆທີ່ຂ້ອຍຢູ່, ເພາະວ່າເມືອງນີ້ມັນເປັນເມືອງທີ່ແຟນລາວລົງມາເຮັດວຽກຢູ່ນີ້ໄດ້ປະມານ 2-3 ເດືອນລະ. ພາມາແລ້ວກໍໃຫ້ຂ້ອຍໄປພົບຢູ່ຫັ້ນ. ຂ້ອຍກໍໃນເມື່ອມັນມາເມືອງໃກ້ໆນີ້ລະເນາະ, ເດີນທາງບໍ່ຮອດ 2 ຊົ່ວໂມງ, ຂ້ອຍກໍຄິດວ່າຂ້ອຍກໍຕ້ອງໄປຫັ້ນນະ, ຂ້ອຍກໍເລີຍໄປພົບ. ໄປປຸບ ມື້ທີສອງກໍເກີດເລື່ອງ, ເກີດເລື່ອງປຶບ ຄືທຸກຄົນຮູ້ແລ້ວວ່າລາວກໍໜີໄປເລີຍ. ລູກນ້ອງຂອງເຈ້ຜູ້ທີ່ພາມາຫັ້ນແຫຼະ ມາພານາງໝວຍໄປເລີຍ, ທັງໆທີ່ຂ້ອຍນະຍັງນອນເຈັບຢູ່ ICU, ລາວກັບປຶບປັບເລີຍ. ເຊິ່ງນີ້ຂ້ອຍກໍບໍ່ເຂົ້າໃຈເນາະວ່າເປັນຫຍັງລາວຄືຟ້າວໄປແທ້.